ສະບາຍດີ, ມື້ນີ້ຊິມາເບິ່ງວິທີເຮັດຕິບເຂົ້າເນາະ ທີ່ວ່າຕິບເຂົ້ານ້ອຍ ແອບໃສ່ເຂົ້າເດີ, ເວົ້າຢ່າງໜຶ່ງກໍແມ່ນແອບໃສ່ເຂົ້າຫັ້ນເດີ. ທີ່ວ່າຂັ້ນຕອນໃນການເຮັດເນາະ, ອັນນີ້ຂັ້ນຕອນແມ່ນໃກ້ຊິສຳເລັດແລ້ວເນາະ, ທີ່ວ່າຂັ້ນຕອນໃກ້ຊິຂາຍແລ້ວ, ກຳລັງໃສ່ຕີນເນາະ, ທີ່ວ່າວິທີໃສ່ຕີນ. ນີ້ແມ່ນຂັ້ນຕອນວິທີໃສ່ຕີນເນາະ. ໃສ່ຕີນເຮັດແບບໃດບໍ່ແມ່? ຄືທຳມະດາມັນເຮົາຕ້ອງຖາມເຈົ້າແນວນັ້ນແຫຼະຕາຍ. ອັນນີ້ແຫຼະ ຖາມແມ່ມຶງນະ. ເອົ້າ ໄປຖາມມຶງ ມຶງເປັນຜູ້ໃສ່ຕີນ ວິທີໃສ່ຕີນ ມຶງເປັນຜູ້ຖາມເດີ ໄປຕອບເຂົາ ເຂົາຖາມ. ສະເພາະໃສ່ຕີນມື້ໜຶ່ງໄດ້ຈັກໜ່ວຍປ້າ? ບໍ່ປ້າ? ນີ້ແມ່ນເຮັດສຳເລັດແລ້ວເນາະ ໂຕນີ້. ໄດ້ຫ້າໜ່ວຍຫົກໜ່ວຍກໍຕອບໄປແລ້ວວ່າເອົາມື້ໜຶ່ງ ໂອ້ຍ ມັນຊິເສຍຫົວ. ຕິບເຂົ້ານ້ອຍ ຈຸດພິກັດແມ່ນບ້ານບຶກດົງ ເມືອງຈຳພອນເດີ ແຂວງສະຫວັນນະເຂດ. ຖືວ່າຜູ້ໃດຢາກໄດ້ນະ ແມ່ນມາຊື້ໄດ້ເນາະ. ຖືວ່າລາຄາກໍບໍ່ແພງ. ໜ່ວຍເທົ່າໃດເກາະ 30 ບໍ່? ໜ່ວຍໜຶ່ງແມ່ນ 35,000 ເນາະ. ຢູ່ບໍລິສັດມັນ. ຖືວ່າລະດູນີ້ສ່ວນຫຼາຍເຂົາບໍ່ຢາກເຮັດເນາະ ເພາະວ່າກຳລັງຊິລົງນາ ເຂົາສ່ວນຫຼາຍເຂົາໄປຫວ່ານກ້າເບິດ. ອັນນີ້ແມ່ນຂັ້ນຕອນເຮັດ ໃກ້ຊິສຳເລັດແລ້ວເນາະ. ພໍດີໃສ່ຕິບເຂົ້າໃສ່ບາດ. ເບິ່ງ ເບິ່ງ ອັນນີ້ແມ່ນຂັ້ນຕອນສຳເລັດ. ອັນນີ້ແມ່ນທາງໃນມັນເນາະ ຖືວ່າທາງໃນບ່ອນ ທາງໃນຕິບເຂົ້າເນາະ. ພໍດີໃສ່ບາດເນາະ ຕິບເຂົ້ານ້ອຍ. ລາຄາແມ່ນໜ່ວຍໜຶ່ງ 35,000 ກີບ. ງາມຫຼາຍຕິບເຂົ້າ. ຮັບປະກັນເນາະ ຫຼັງການຂາຍ. ສຳເລັດເນາະ ຖືວ່າສຳເລັດແລ້ວ ຖືວ່າໄດ້ເຮັດສຳເລັດໄປແລ້ວ ສອງ ສີ່ ຫົກ ແປດ ເກົ້າໜ່ວຍເນາະ. ຕິບເຂົ້າໃສ່ບາດ ຕິບເຂົ້າໃສ່ບາດ. ເວົ້າຢ່າງໜຶ່ງກໍແມ່ນແອບເຂົ້າເດີ. ອັນນີ້ແມ່ນຂັ້ນຕອນ ມ່ວນໄດ໋ອັນນີ້ ຂັ້ນຕອນຫາກະສານເນາະ ເລີ່ມສານ ຖືວ່າບໍ່ທັນໄດ້ສຳເລັດເນາະ. ກ່ອນຊິເຮັດຕ້ອງມີຕອກກ່ອນ ເຮົາຕ້ອງຈັກຕອກແລ້ວກໍມາເລົາກ່ອນ ກ່ອນຊິມາສານແບບຊີ້ໄດ້ເນາະ. ສານແລ້ວກໍຖືວ່າພັບ ພັບເຂົ້າຫາກັນເນາະ. ຈະເປັນສອງຊັ້ນ ບໍ່ແມ່ນຊັ້ນດຽວ. ອັນນີ້ກໍແມ່ນແມ່ຂ້ອຍເອງເດີ ເປັນຜູ້ສານເດີ. ແມ່ຂ້ອຍເອງເປັນຜູ້ສານ ຜູ້ຫຍິບໃສ່ຕີນນັ້ນແມ່ນປ້າຂ້ອຍເດີ ນີ້ແມ່ນປ້າຂ້ອຍ. ນັ້ນຊິເອົາເງິນໃຫ້ ນັ້ນແມ່ນລຸງເນາະ ເກົາຫົວກ່ອນເດີ ນັ້ນແມ່ນລຸງຂ້ອຍ. ເບິ່ງເງິນເຂົາຈ່າຍທີ່ເຂົາ ມີຮອດກະຊາໝາກພຸ້ນ ບໍ່ທັນເຖົ້າກໍຂຽວໝາກແລ້ວປ້າຂ້ອຍ. ຍິ້ມແຂກຢູ່ເດເນາະ. ໂອ້ ເງິນເພິ່ນກໍຫຼາຍຂະໜາດ ນີ້ເງິນເຂົາຈ່າຍທີ່ເຂົາ ໂອ້ຍ ຊິມາອ້າງເຂົາຢູ່ທາງໃດ. ເພິ່ນໄດ້ຂາຍຕິບເຂົ້າໄດ໋ນີ້ ເງິນຂາຍຕິບເຂົ້າໄດ໋ນີ້. ຊິຈົບຄລິບໄວ້ພຽງສ່ຳນີ້ເດີ ໂອກາດໜ້າຊິມາຖ່າຍໃຫ້ເບິ່ງໃໝ່.